ທຸກທ່ານຮູ້ສຶກແນວໃດກັບການໄດ້ເຫັນກິ່ນອາຍ ແລະ ບັນຍາກາດປະມານນີ້ເນາະ? ຟາກກ້ຳນີ້ຈະແມ່ນເປັນກຳແພງສູງໆ ແລະ ຟາກຂ້າງກ້ຳດ້ານນີ້ເຮົາກໍຈະເຫັນເປັນອາຄານແບບຊົງລາວຂອງເຮົາ ແລະ ນີ້ກໍຄືບໍ່ແມ່ນຢູ່ໃສເນາະ ບໍ່ໄດ້ຢູ່ໄກອີກເນາະ ອັນນີ້ແມ່ນຢູ່ໃຈກາງນະຄອນຫຼວງວຽງຈັນຂອງເຮົາເລີຍ. ທີ່ທຸກທ່ານເຫັນເປັນກຳແພງສີຂາວນີ້ລະແມ່ນເປັນກຳແພງຂອງສະຖານທູດຝຣັ່ງເນາະ. ຂ້າພະເຈົ້າຮູ້ສຶກວ່າສະຖານທູດຝຣັ່ງນີ້ຈະໂດດເດັ່ນ ແລະ ກໍຈະມີຄວາມເປັນເອກະລັກເລີຍເນາະ ຈາກທີ່ຂ້າພະເຈົ້າໄປເຫັນຫຼາຍໆຂອງສະຖານທູດເລີຍ. ແລະ ນີ້ຈະແມ່ນເປັນແລວຂອງເສັ້ນທາງ BRT ເດີທຸກທ່ານ. BRT ເນາະ ເປັນໂປຣເຈັກ ແລ້ວກໍເປັນໂຄງການທີ່ເພິ່ນຈະພັດທະນາກ່ຽວກັບຂົນສົ່ງໃນຕົວເມືອງຂອງເຮົານັ້ນແຫຼະເນາະທຸກທ່ານເນາະ. ແລະ ທີ່ທຸກທ່ານເຫັນຢູ່ນີ້ຈະແມ່ນເປັນທາງຍ່າງ ທີ່ສຳລັບສະຖານທູດຝຣັ່ງນີ້ແມ່ນຈະຢູ່ໃກ້ກັນກັບໂຮງໝໍມະໂຫສົດເນາະ ຟາກອີກທາງດ້ານໜຶ່ງ ໝໍມະໂຫສົດ. ແລ້ວທີ່ທຸກທ່ານເຫັນຢູ່ນີ້ແມ່ນທາງດ້ານໜ້ານັ້ນຈະແມ່ນເປັນຕະຫຼາດເຊົ້າ. ຂ້າພະເຈົ້າຊິຍ່າງໄປຕະຫຼາດເຊົ້າເນາະ ໂດຍຜ່ານເສັ້ນທາງເສັ້ນນີ້ ໂດຍເຮົາຈະຍ່າງຈາກຈຸດນີ້ໄປຫາຕະຫຼາດເຊົ້າ. ນີ້ທຸກທ່ານ ເປັນແລວຂອງເສັ້ນທາງເນາະ ທີ່ເພິ່ນປັບປຸງໃໝ່. ມັນຈະໃຫ້ເຮົາກິ່ນອາຍອີກແບບໜຶ່ງ ລັກສະນະຂອງທາງເສັ້ນທາງໃນຕົວເມືອງເນາະ ຮູ້ສຶກວ່າມັນຄົນລະແບບກັນເລີຍເນາະ ຈາກຕົວເກົ່າເລີຍ. ຂ້າພະເຈົ້າຮູ້ສຶກໄດ້ປະມານນັ້ນເລີຍ ໂດຍສະເພາະແມ່ນເຮົາຍ່າງອອກມາຕັ້ງແຕ່ຈຸດນັ້ນ ນີ້ທຸກທ່ານ ທາງດ້ານນັ້ນອອກມາຮອດຈຸດດ້ານນີ້ ຖ້າເບິ່ງດ້ວຍສາຍຕານີ້ ມັນຈະເປັນອີກມຸມໜຶ່ງ ເປັນອີກລັກສະນະໜຶ່ງເລີຍ. ແຕ່ວ່າທ່ານເບິ່ງຜ່ານກ້ອງນີ້ອາດຈະບໍ່ປານໃດເນາະ ແຕ່ຮູ້ສຶກວ່າມັນຕ່າງຈາກເກົ່າຫຼາຍເນາະ ຕ່າງຈາກທີ່ເພິ່ນບໍ່ທັນໄດ້ມີການປັບປຸງ ຍັງບໍ່ທັນໄດ້ມີການປ່ຽນແປງຫຼາຍເນາະ. ແຕ່ວ່າເຮົາຈະສັງເກດເຫັນວ່າຈຸດໃດທີ່ເປັນຂອງແລວ BRT ເນາະ ເພິ່ນຈະຂຽນເອົາໄວ້ວ່າສະເພາະເນາະ BRT only ເນາະ ເຮົາຈະເຫັນປະມານນີ້ເລີຍ. ນີ້ຄືດັ່ງນີ້ ຈຸດນີ້ທຸກຄົນ ນີ້ເນາະ ປ້າຍປະມານນີ້. ອໍ ຂ້າພະເຈົ້າມັກ ມັກ ມັກ ມັກເນາະ ໃຫ້ເຮົາຊົງ ເຮົາກິ່ນອາຍແບບວ່າ ບາງຄັ້ງເຮົາກໍເຫັນພາບ ຄັນເບິ່ງບໍ່ເຜີນໆນີ້ກໍຄິດວ່າມັນບໍ່ແມ່ນທີ່ເອີ້ນວ່າທາງໃນຂອງບ້ານເຮົາເນາະ. ແທ້ຈິງແລ້ວອັນນີ້ມັນທາງຢູ່ບ້ານເຮົານີ້ ທຸກທ່ານ ຮ່ອມຊອຍເນາະ ແຖວນີ້ຈະເປັນປະມານນີ້ ສຳນັກງານ ຕຶກໂຮງຮຽນຕ່າງໆ ແຖວນີ້ ລັດເລາະອອກໄປ. ບັນຍາກາດເນາະ ແຖວນີ້ກໍໄດ້ ກໍຊິເປັນປະມານນີ້. ດຽວພາທຸກທ່ານຍ່າງບັນຍາກາດໃນຕົວເມືອງນີ້ນຳກັນດອກ. ກໍຖືວ່າຫຼາຍວິດີໂອໄດ໋ນີ້ເນາະ ທີ່ພາທຸກທ່ານຍ່າງເລາະແບບນີ້ຫັ້ນນະ ໄດ້ເບິ່ງບັນຍາກາດແບບນີ້. ອັນນີ້ກໍຄືຈະແມ່ນຮູບໂສມໃໝ່ ການປ່ຽນແປງໃໝ່ເນາະ ຂອງທາງລາວເຮົາ ໂດຍສະເພາະແມ່ນຕົວເມືອງທີ່ເອີ້ນວ່າເມືອງເອກຂອງເຮົານີ້ເອງເນາະ. ແລ້ວກໍເປັນແລວຂອງໂຄງການນີ້ແຫຼະ ຄືທີ່ຂ້າພະເຈົ້ານຳສະເໜີໃນ ຖ້າວ່າຕິດຕາມໃນວິດີໂອທີ່ຜ່ານມານີ້ ມັນຈະໄລ່ມາຕັ້ງແຕ່ທາງດ້ານສ່ວນຂອງສວນເຈົ້າຟ້າງຸ່ມເນາະ ແລ້ວກະຜ່ານເສັ້ນທາງທານຊິດມໍມາ ແລ້ວກະມາຮອດຈຸດນີ້ເນາະ ເປັນວິດີໂອທີສາມ ແລ້ວກະຈະເຫັນຕາມແລວຂອງເສັ້ນທາງຂອງເພິ່ນເລີຍ. ເພິ່ນແມ່ນ ປັດຈຸບັນນີ້ເພິ່ນສ້າງສຳເລັດແລ້ວແລ້ວເນາະ ທັງໃນເລື່ອງຂອງການສ້າງຈຸດເສີມຈຸດຕ່າງໆຫັ້ນນະ ທຸກທ່ານ ແມ່ນຖືວ່າປັບປຸງແລ້ວແລ້ວ. ແລ້ວໃນປັດຈຸບັນນີ້ກໍຍັງເຫຼືອຕັ້ງແຕ່ພຽງທີ່ເອີ້ນວ່ານຳໃຊ້ເນາະ. ແລ້ວຈາກຈຸດໃດທີ່ບໍ່ມີໄຟແດງ ເພິ່ນກໍຕິດຕັ້ງໄຟແດງໃສ່ເນາະ. ຈຸດໃດທີ່ຂະຫຍາຍໄດ້ເພິ່ນກໍຂະຫຍາຍເນາະ ຄືດັ່ງທີ່ທຸກທ່ານເຫັນນີ້ເນາະ. ຈຸດນີ້ນີ້ຂະຫຍາຍໄດ້ເພິ່ນກໍຂະຫຍາຍເນາະ. ຈຸດໃດທີ່ບໍ່ສາມາດຂະຫຍາຍໄດ້ເພິ່ນກໍຈະບໍ່ໄດ້ມີການຂະຫຍາຍນັ້ນເອງເນາະ. ເປັນຈາກຈຸດນີ້ທີ່ບໍ່ມີສີ່ແຍກໄຟແດງເນາະ ກໍກາຍເປັນວ່າມີໄຟແດງ. ຈາກຈຸດທີ່ວ່າບໍ່ສາມາດຂຶ້ນໄດ້ລົງໄດ້ ກໍສາມາດຂຶ້ນໄດ້ລົງໄດ້ເນາະ. ແຕ່ວ່າເພິ່ນກໍຍັງຄົງຮັກສາແບບເດີມເອົາໄວ້ຢູ່ນີ້ທຸກທ່ານເນາະ. ໂດຍສະເພາະແມ່ນໃນຕົວເມືອງ ໃນຂອບເຂດແຖວໆນີ້ຫັ້ນລະແມ່ນເສັ້ນທາງແມ່ນຖືວ່າສວຍງາມເລີຍ. ໂດຍສະເພາະແມ່ນເຮົາຈະເຫັນມີຕົ້ນໄມ້ອີ່ຫຍັງຕ່າງໆເນາະ. ນີ້ລະມັນກໍຄືເອີ້ນວ່າເປັນເມືອງສີຂຽວ ການປະສົມປະສານ ການເຂົ້າກັນກັບຕົວເມືອງເນາະ. ຂ້າພະເຈົ້າມັກສຽງໄຟນີ້ ສຽງໄຟອຳນາດນີ້ເນາະ ຫຼືວ່າໄຟແດງນີ້ ມັນຈະມີສຽງເນາະ ຕັດໆໆໆ ພ້ອມນີ້ເນາະ. ນີ້ ຫຼາຍຄົນຢາກຈະເຫັນການປ່ຽນແປງ ກໍຄືການນຳເອົາສາຍໄຟທີ່ລົງດິນເນາະ ໃນເຮົາກໍເນາະ ເຊັ່ນມີອາຄານເກົ່າໆຢູ່ທາງດ້ານນັ້ນ ທີ່ເປັນຕຶກເກົ່າໆເນາະ ຮູບຊົງ ນີ້ ເຮົາຈະໄປເຫັນແບບຊົງເກົ່າໆແບບນີ້ ເຫັນຕັ້ງແຕ່ຢູ່ໄທຫຼວງພະບາງເນາະ ແຕ່ວ່າມາເຫັນຢູ່ທີ່ວຽງຈັນນີ້ ບໍ່ຄິດເນາະວ່າຊິຍັງຄົງຮັກສາເອົາໄວ້. ນີ້ໆໆ ຕຶກອາຄານໂຕນີ້ເນາະ ຮູບຊົງຂອງສະໄຕຂອງຝຣັ່ງ. ນີ້ໆ ຂ້າພະເຈົ້າມັກເລີຍເນາະ ແບບນີ້ເນາະ. ນີ້ໆ ທຸກທ່ານ ມັນຈະຢູ່ແຈນີ້ພໍດີເລີຍນະ ຢູ່ແຈທາງສົນທາງດ້ານນີ້. ຖ້າວ່າເຮົາມາຕັ້ງແຕ່ທາງນັ້ນ ມັນຈະເປັນສີ່ແຍກໄຟແດງ ທີ່ວິທີຂ້າພະເຈົ້າຍ່າງມາແມ່ນສີ່ແຍກໄຟແດງ ສົນຂອງທາງດ້ານວັດພະແກ້ວເນາະ ຫໍພະແກ້ວ ແລ້ວກໍອອກມາ ແລ້ວກໍຊິມາໃສ່ຂອງກຳແພງຂອງສະຖານທູດຝຣັ່ງ ແລ້ວກໍຍ່າງມາທາງສົນທາງດ້ານນີ້ເນາະ. ນີ້ ຕາມແລວຂອງ BRT ເລີຍ ເສັ້ນທາງເສັ້ນນີ້. ແຕ່ກ່ອນທຸກທ່ານຈະເຫັນວ່າມີເສັ້ນສີເຫຼືອງສອງເສັ້ນນີ້ເນາະ ແລ້ວກໍມີສີເຫຼືອງຢູ່ເຄິ່ງກາງ. ແຕ່ກ່ອນເພິ່ນແຕ້ມເສັ້ນແລ້ວເນາະ ແລະ ແຕ່ກ່ອນລະແມ່ນເພິ່ນມີເປັນເອີ້ນວ່າແຜ່ນປູນເນາະ ຂັ້ນເອົາໄວ້ສະເພາະເນາະ ຂອງລົດ BRT ທັງສອງສ່ວນເລີຍ ແຕ່ວ່າເພິ່ນເອົາອອກເນາະ ແລ້ວໃຫ້ເຮົາຮູ້ສຶກວ່າເຮົາໄດ້ເສັ້ນທາງທີ່ວ່າກວ້າງຂຶ້ນ ເຮົາສາມາດນຳໃຊ້ເສັ້ນທາງໄດ້ທີ່ວ່າສະດວກສະບາຍຂຶ້ນນັ້ນເອງເນາະ. ອັນນີ້ເປັນຄວາມຮູ້ສຶກໄດ້ທຸກທ່ານເນາະ ຈາກແຕ່ກ່ອນນີ້ຖືວ່າເພິ່ນໃຊ້ສະເພາະຫຍັງປະມານນີ້ ແຕ່ວ່າປັດຈຸບັນນີ້ລົດທົ່ວໄປກໍສາມາດເອົາໄປຮ່ວມນຳໃຊ້ໄດ້ ແລ້ວກໍເຮົາຈະໄດ້ຮູ້ສຶກວ່າໄດ້ຂອບເຂດພື້ນທີ່ທີ່ກວ້າງຂຶ້ນ ໂດຍສະເພາະແມ່ນເຮົາຈະເຫັນວ່າທຸກໆເສັ້ນທາງທຸກແລວເລີຍ ເພິ່ນນຳເອົາອັນນີ້ມາຕິດຕັ້ງໃສ່ເບິດເລີຍນີ້ ຈະສັງເກດເຫັນເນາະ ເປັນແທ່ງເຫຼັກນີ້ ທຸກຄົນຈະເຫັນວ່ານັບແຕ່ທີ່ຂ້າພະເຈົ້ານຳສະເໜີວິດີໂອທີ່ຜ່ານມາຈົນຮອດວິດີໂອນີ້ເປັນວິດີໂອທີສາມເນາະ ຕາມແລວເສັ້ນທາງຂອງ BRT ເລີຍ ຍ່າງມາແຕ່ພຸ້ນເລີຍເນາະ ໃຫ້ທຸກທ່ານໄດ້ເຫັນມຸມຈັ່ງຊີ້ເນາະ. ນີ້ ມັນຈະໃຫ້ຮູ້ສຶກວ່າເພິ່ນກຳລັງປູກຕົ້ນໄມ້ໃສ່ຕື່ມອີກ ນີ້ເດ້ທຸກທ່ານນະ ປູກຕົ້ນໄມ້ໃສ່ ໃຫ້ເຮົາໄດ້ເຫັນບັນຍາກາດໃນອະນາຄົດຈັ່ງຊີ້ເນາະ. ກໍດີໆ ທຸກທ່ານເນາະ ຮູ້ສຶກວ່າຄຶກຄື້ນຂຶ້ນເນາະ. ຕົກມາປີນີ້ຮູ້ສຶກວ່າການເຂົ້າມາຂອງນັກທ່ອງທ່ຽວ ການເຂົ້າມາຂອງກຸ່ມລົງທຶນຕ່າງໆນີ້ ຮູ້ສຶກວ່າເພີ່ມຂຶ້ນໄດ໋ ແລ້ວກໍຮູ້ສຶກວ່າຄຶກຄື້ນຂຶ້ນເນາະ. ໃນຕົວເມືອງຂອງເຮົານີ້ ເພິ່ນກຳລັງຕິດຕັ້ງຢູ່ເນາະ ນີ້ເປັນເສົາອັນນີ້ເລີຍເນາະທຸກທ່ານເນາະ ໃຫຍ່ໆເລີຍ. ໄຟແດງມັນກໍຕິດຕັ້ງໃໝ່ນີ້ຄືກັນນີ້ເນາະທຸກທ່ານ ຄືຈຸດນີ້ໄຟແດງແມ່ນນຳມາຕິດຕັ້ງໃໝ່ ແລ້ວເພິ່ນກໍມີການຂະຫຍາຍຈຸດນີ້ ສີ່ແຍກຕະຫຼາດເຊົ້ານີ້ອອກໄປຕື່ມນີ້ເນາະ ໃຫ້ມັນກວ້າງຂຶ້ນຕື່ມເດ້ ຕິດຕັ້ງໄຟໃໝ່ ເສົາໃໝ່ເນາະ ທຸກຢ່າງກໍຄືປັບປຸງໃໝ່ເບິດເລີຍ. ອັນນີ້ຄືສິ່ງທີ່ຫຼາຍໆຄົນຢາກຈະເຫັນເນາະ ການປ່ຽນແປງຂອງບ້ານເຮົາ ບໍ່ສະເພາະຕັ້ງແຕ່ໃນຕົວເມືອງດອກເນາະ ໃນອະນາຄົດຈັ່ງຊີ້ເຮົາກໍຊ່ວຍ ແລ້ວກໍອາດຈະຂະຫຍາຍອອກໄປຕື່ມອີກເນາະ ຂະຫຍາຍອອກໄປໃນພື້ນທີ່ນອກຕື່ມອີກເນາະ ຊິເປັນປະມານນີ້ ຊິຍ່າງຂ້າມຟາກກັບນັ້ນໄປ. ດຽວຊິພາທຸກທ່ານໄປເບິ່ງສະຖານີ BRT ເນາະ ສະຖານີ BRT ຢູ່ຕະຫຼາດເຊົ້າ ຂ້າມມາລະ ກວ້າງ. ຖ້າວ່າທ່ານໃດທີ່ຈະເດີນທາງໄປໄທ ມາຊື້ເອົາປີ້ຢູ່ນີ້ເນາະ ນີ້ເດ້ ທາງນັ້ນເດ້ ຫ້ອງຂາຍປີ້ ສະຖານີຢູ່ນີ້ ເພິ່ນຂາຍປີ້ທີ່ເຮົາຈະຂ້າມໄປໜອງຄາຍ ອຸດອນ ຂອນແກ່ນ ຈັ່ງຊີ້ເນາະ ແມ່ນມາຊື້ຢູ່ນີ້ ແລ້ວກໍມາຂຶ້ນລົດຢູ່ນີ້ ຫຼືເຮົາມາຊື້ຢູ່ໃນນີ້ເລີຍກໍໄດ້ເນາະ ເພິ່ນກໍຈະມີຂາຍຄືກັນ. ອັນນີ້ຈະແມ່ນເປັນສະຖານີລົດເມນະຄອນຫຼວງເດີທຸກທ່ານ ນີ້ ທີ່ຈະໄປຈຸດຕ່າງໆ ຈະຢູ່ທາງນີ້ເອງ. ເບິ່ງງ່າຍໆເລີຍເນາະ ອາຄານສີຂຽວໆນີ້ແຫຼະເນາະ ລົດເມສາທາລະນະ ເອົາເບິ່ງງ່າຍໆເລີຍ ກໍຄືຊິແມ່ນເປັນສີຂຽວ ຄັນນ້ອຍໆດອກເນາະ. ດ້ານໜ້ານີ້ເນາະທຸກທ່ານ ແຕ່ວ່າຈຸດນີ້ຫັ້ນ ເຮົາກໍຍັງສັງເກດເຫັນວ່າການຈອດລົດ ການອັນນັ້ນກໍຍັງບໍ່ພ້ອມ ບໍ່ເປັນລະບຽບຢູ່ເນາະ ກໍຍັງບໍ່ມີ. ພາທຸກທ່ານມາຍ່າງ BRT ນີ້ແຫຼະ. ເອົາ ເຂົ້າມາສະຖານີນີ້ ໂອ້ ເປັນສະຖານີທີ່ວ່າໃຫຍ່ ເປັນສະຖານີທີ່ວ່າກວ້າງຫຼາຍ ສຳລັບຢູ່ໃນຈຸດນີ້. ແຕ່ວ່າເພິ່ນກໍມີແຈ້ງການ ມີຂໍ້ຫ້າມໄວ້ວ່າບໍ່ໃຫ້ຈອດລົດເນາະ ຕາມລຽບໂຕນີ້ຫັ້ນນະ ແຕ່ກໍຍັງຮູ້ສຶກວ່າເຫັນວ່າເພິ່ນຍັງມີການມາຈອດອັນນີ້ຄືເກົ່າຢູ່ເນາະ ແລ້ວກໍປະຕິເສດບໍ່ໄດ້ ຫຼືວ່າເນາະ ກໍຮູ້ສຶກວ່າຍັງເຫັນຢູ່ຫັ້ນນະທຸກທ່ານເນາະ. ແຕ່ເພິ່ນກໍມີແຈ້ງການ ເພິ່ນກໍພິມແຈ້ງການໃບໃຫຍ່ໆມາຕິດໄວ້ແຖວນີ້ລະ ທາງໂຊນທາງດ້ານນີ້ຢູ່ເນາະ. ອອກຫ້າມແລ້ວນະ ຫ້າມບໍ່ໃຫ້ມີການຈອດລົດລຽບຕາມເສັ້ນທາງຟາກທາງດ້ານນີ້ ຫ້າມແບບ ອັນນີ້ຈະແມ່ນເປັນສະຖານີ BRT ເນາະ ຢູ່ຕະຫຼາດເຊົ້າ ສະຖານີໃຫຍ່ໆແບບນີ້ເລີຍ. ຟາກທາງດ້ານນີ້ຈະແມ່ນເປັນຕະຫຼາດເຊົ້າເນາະ. ໂອ້ຍ ງ່າຍ ແສບດັງເນາະ ໄງເລີຍ. ໄປ ດຽວຊິພາທຸກທ່ານຍ່າງໄປເບິ່ງຈຸດໃໝ່ຕື່ມເນາະ. ຖ້າເຮົາມາບໍລິເວນແຖວຕະຫຼາດເຊົ້ານີ້ ຄືພາດບໍ່ໄດ້ລະເນາະ ກໍຄືຊິເຫັນເລີຍລະວ່າ ມັນຈະມີອາຄານສາມອາຄານລຽນສະລາຍກັນຢູ່ຟາກທາງກ້ຳຊ້າຍມືຫັ້ນນະ. ອັນນີ້ເນາະ ນັບຕັ້ງແຕ່ທາງໂຊນນີ້ໄປຈົນຮອດພຸ້ນເລີຍເນາະ. ອັນນີ້ຈະເອີ້ນວ່າແມ່ນໂຊນເຂດຂອງສູນການຄ້າເນາະ. ອັນນີ້ຈະແມ່ນເປັນວຽງຈັນລາຍເຊັນເຕີ ແລ້ວກໍວຽງຈັນເຊັນເຕີ ແລ້ວກໍພາກຊັນນັ້ນເອງ. ຟາກທາງນັ້ນ ເມື່ອກີ້ນີ້ກໍຍ່າງມາທີ່ຟາກທາງດ້ານນັ້ນໄດ້ທຸກທ່ານ ມາຮອດຈຸດນີ້ ແລ້ວສິ່ງທີ່ເຫັນມາເພີ່ມອີກ ນອກຈາກເສັ້ນທາງຢູ່ທີ່ແຄມຂອງນະ ວິດີໂອທີ່ຜ່ານມາເຄີຍນຳສະເໜີວ່າມີຈຸດທີ່ເພິ່ນໃຊ້ສະເພາະເລີຍເນາະ ກໍຄືແມ່ນນີ້ເນາະ ເພິ່ນສ້າງໃຫ້ເປັນສະເພາະຂອງລົດຖີບ ໄບແລ່ນນັ້ນເອງເນາະ. ນີ້ໆໆ ທຸກທ່ານເນາະ ບາງຄົນຊິສົງໄສແລະງົງໆວ່າແມ່ນຫຍັງເນາະ ເສັ້ນທາງໂຕນີ້ຫັ້ນນະ ທີ່ເພິ່ນມາແຕ້ມໃໝ່ ມາເພີ່ມຂຶ້ນໃໝ່ນະ ຢູ່ລຽບນີ້ ໃຊ້ສະເພາະຂີ່ລົດຖີບເນາະ. ທາງດ້ານນັ້ນເປັນເສັ້ນສີຂຽວ ແລ້ວກະເສັ້ນປະມານ 70 ຫຼືວ່າແມັດໜຶ່ງນີ້ແຫຼະເນາະ. ນີ້ທາງດ້ານນັ້ນມາບ່ອນລົດແຄລະຕາຍນັ້ນເອງເນາະ ດ້ານນັ້ນໃຊ້ສະເພາະລົດຖີບເນາະ. ປັດຈຸບັນນີ້ການປັບປຸງເສັ້ນທາງ ການແຕ້ມເສັ້ນໃໝ່ກໍຄືເພີ່ມເນາະ ເສັ້ນທາງສະເພາະຂຶ້ນມາຕື່ມອີກຫັ້ນນະ ບໍ່ວ່າຈະເປັນເສັ້ນທາງຂອງລົດຈັກ ບໍ່ວ່າຈະເປັນຂອງລົດຖີບຈັ່ງຊີ້ຫັ້ນນະ. ນີ້ທຸກຄົນ ບັນຍາກາດຂອງຫ້າງນີ້ ຍັງຫຼາຍຈຸດຫຼາຍຢ່າງຢູ່ ຍັງບໍ່ໄດ້ເປີດ ບໍ່ໄດ້ຫຍັງເທື່ອເນາະ. ມັນເປັນໂຮງແຮມ ເປັນຫ້າງເນາະ ເພິ່ນພັດທະນາຢູ່. ແລ້ວກໍທາງດ້ານຫຼັງ ມັນຈະມີເປັນຕະຫຼາດໜອງຈັນ ປັດຈຸບັນນີ້ເພິ່ນກໍຍັງບໍ່ທັນໄດ້ເປີດຢ່າງເປັນທາງການເທື່ອເນາະ ກໍຍັງຢູ່ໃນການປັບປຸງຢູ່ ຕະຫຼາດໜອງຈັນເຮົາເນາະ ຝັ່ງທາງດ້ານນັ້ນ. ດຽວພາທຸກທ່ານນີ້ແຫຼະທຸກຄົນ ເປັນການພາທຸກທ່ານຍ່າງເລາະ ຍ່າງທ່ຽວ ຍ່າງຊົມກິ່ນອາຍ ແລ້ວກໍບັນຍາກາດຂອງເຫຼົ່ານີ້ຫັ້ນນະ ໃຫ້ທຸກທ່ານໄດ້ເຫັນເນາະ. ກະບໍ່ໄດ້ເປັນການນຳສະເໜີທີ່ເອີ້ນວ່າອັນນັ້ນຫຼາຍເນາະ ກະທຸກທ່ານສາມາດແນະນຳເພີ່ມຕື່ມມາໄດ້ເນາະ ໄປຈຸດໃດ ຖ່າຍມຸມໃດ ໃນນະຄອນຫຼວງ ຫຼືວ່າຂອບເຂດພື້ນທີ່ໃດຈັ່ງຊີ້ຫັ້ນນະ ສາມາດແນະນຳເຂົ້າມາເພີ່ມຕື່ມໄດ້. ດຽວຊິຍ່າງລົງໄປທາງຈຸດນີ້ເນາະ ເຮົາລັດເລາະໄປນີ້ໃສ່ກະດົງປະຫຼາດອີ່ຫຍັງຕ່າງໆນີ້ໄດ້ເນາະ ທາງສ່ວນທາງນັ້ນ. ເພິ່ນໃສ່ເປັນສີຂຽວ ສີຂຽວເສັ້ນສະເພາະ ເອີ້ນວ່າ BRT ແບບປະມານ ອັນນັ້ນຈະແມ່ນເປັນຫ້ອງການ ຂ້າພະເຈົ້າຖ້າເບິ່ງຕາມຮູບຊົງ ແລະ ລັກສະນະການອອກແບບແລ້ວ ໜ້າຈະແມ່ນເປັນຕົວ V ເນາະ. V ນີ້ໜ້າຈະແມ່ນຂອງວິນຟາດນີ້ແຫຼະ ຖ້າເບິ່ງບໍ່ຜິດເດ້ ຂອງລົດໄຟຟ້າຍີ່ຫໍ້ສັນຊາດຫວຽດນາມເນາະ. ຄືທີ່ທຸກທ່ານເຫັນລົດອັນແລ່ນໃຫ້ບໍລິການຢູ່ໃນທົ່ວຕົວເມືອງຂອງເຮົານີ້ຫັ້ນນະ ທີ່ເປັນລົດສີຂຽວຫັ້ນນະທຸກທ່ານເນາະ. ສີຂຽວ ບາງຄົນກໍ ເຂົາເຈົ້າວ່າສີຂຽວ ກໍວ່າສີຟ້າເນາະ. ຈະເປັນການບໍລິການເອີ້ນຜ່ານແອັບພລິເຄຊັນເນາະ. ນີ້ເພິ່ນມີການແຕ້ມເສັ້ນ ເປັນເສັ້ນສີຂາວສອງເສັ້ນນີ້ ກໍຊິປະມານແມັດໜຶ່ງນີ້ແຫຼະເນາະ ຄວາມກວ້າງຫັ້ນນະທຸກທ່ານ ແມັດໜຶ່ງ. ແລ້ວເພິ່ນກໍຈະມີການແຕ້ມສັນຍະລັກໃສ່ວ່າລົດຖີບເນາະ ແຕ່ກໍເບິ່ງຊົງລະ ລົດຖີບກໍຊິໄດ້ຫຼີກລົດໃຫຍ່ຄືເກົ່ານັ້ນແຫຼະເນາະ. ໄບແລ່ນເນາະ ສອງ ສີ່ ສັນຍະລັກລົດຖີບ. ຈຸດເລີ່ມຕົ້ນເນາະ ຂອງເສັ້ນນີ້ຫັ້ນລະແມ່ນເລີ່ມມາແຕ່ພຸ້ນເດ້ທຸກທ່ານ ທາງດ້ານຂອງແຍກເນາະ ທີ່ຈະເຂົ້າມາຖະໜົນຄູວຽງນີ້ກໍຄືພຸ້ນເນາະ ໃນສ່ວນຂອງຟາກຂອງທາງດ້ານເທິງ ບໍລິເວນທາງດ້ານໜ້າຂອງແມ່ຂອງແລນມາກເນາະ ທາງດ້ານນັ້ນພຸ້ນເລີຍ. ກິ່ນເໝັນນ້ຳ ກິ່ນອັນນັ້ນເນາະ. ຢູ່ໃນວຽງຈັນ ເວົ້າເລື່ອງຫ້າງໃຫຍ່ຫ້າງດັງເນາະ ທີ່ຢູ່ໃຈກາງເມືອງ ກໍຊິແມ່ນພາກສັນນີ້ແຫຼະທຸກທ່ານ. ຮອດແລ້ວ. ເລີບລາວເນາະ ນາກ້າມໍ. ມັນສາມາດເຂົ້າທາງໄດ້ສອງຂ້າງເລີຍ ທາງນັ້ນກໍໄດ້ ທາງນີ້ກໍໄດ້. ອັນນີ້ຈະເປັນໃນສ່ວນຂອງທາງດ້ານໜ້າເນາະ ຖ້າເຮົາຍ່າງມາກໍຈະມາເຫັນໃນສ່ວນຂອງອັນນີ້ ແຕ່ບໍ່ຮູ້ວ່າທາງນັ້ນເພິ່ນແອ້ມສັງກະສີເນາະ ເພິ່ນຊິສ້າງອີ່ຫຍັງທາງດ້ານນັ້ນນະ ສັງກະສີແບບສູງໆເລີຍ. ດຽວຂຶ້ນໄປເບິ່ງທາງດ້ານເທິງເນາະ ຂອງພາກຊັນນີ້ ດຽວເຮົາຈະມາເບິ່ງວ່າມັນແມ່ນອີ່ຫຍັງ ເຮົາຈຶ່ງສາມາດແນມເຫັນໄດ້ເນາະ ໃນສ່ວນຂອງທາງດ້ານລຸ່ມ ເພາະເພິ່ນແອ້ມສັງກະສີສູງຫຼາຍເນາະ. ຊ່ວງນີ້ບໍ່ມີການຈັດງານ ບໍ່ໄດ້ມີເທດສະການອີ່ຫຍັງເນາະ ກໍຈະເປັນງຽບໆໜ້ອຍໜຶ່ງ. ແຕ່ກ່ອນນີ້ບໍລິເວນເຄິ່ງກາງນີ້ ເຂົາເຈົ້າຈະໃຊ້ເປັນບ່ອນຈັດງານຫຍັງຕ່າງໆ ຄຶກຄື້ນ. ໂອ້ ກໍ່ສ້າງ ໂອ້ ແຕ່ກ່ອນເພິ່ນສ້າງເມີຣີຄຣິດສະມາດນະບໍ່ ສ້າງໂຄງເຫຼັກ ເອົາອອກເນາະ. ບັນຍາກາດກິ່ນອາຍເນາະ ຢູ່ພາຍໃນຫ້າງນີ້ ມັນກະຊິອອກເປັນສະໄຕແບບປະສົມປະສານກັນນະລູກຄ້າເນາະ ມັນແບບມັນມີຫຼາຍຮູບແບບພຸ້ນເນາະ. ໂຊນທີ່ເປັນອາຫານຈີນກໍມີຫຼາຍ ໂຊນທີ່ເປັນເສື້ອຜ້າກໍມີຫຼາຍນະ ມັນຕ່າງຈາກທີ່ຜ່ານມາລະ. ອັນນີ້ເປັນໂຊນທາງດ້ານຫຼັງນີ້ ອັນນີ້ເຮົາອອກມາໃນຟາກຂອງອີກທາງດ້ານໜຶ່ງເລີຍ ມັນກໍຈະເຫັນອີກມຸມມອງໜຶ່ງທຸກທ່ານ ມັນຈະບໍ່ໄດ້ ຕົວນີ້ແມ່ນທາງດ້ານຫຼັງທີ່ຈະຕິດກັບດົງປະລານ ທາງດ້ານນີ້ນະ ກິ່ນອາຍປະມານນີ້ເລີຍ. ມານີ້ ຍ່າງອອກມາຟາກທາງດ້ານນີ້ແຫຼະ ແມ່ນເຮົາຈະໄປເຫັນທາງດ້ານໜ້າ ກໍຈະແມ່ນຕິດກັນກັບຟາກທາງດ້ານຖະໜົນກຳແພງເມືອງ. ນີ້ເຂົາເຈົ້າສ້າງອາຄານໃໝ່ທາງຕົວນີ້ຫັ້ນ ເບິ່ງຊົງຖານມັນກໍອາຄານໃຫຍ່ດີຢູ່ເນາະ ແຕ່ວ່າຂ້າພະເຈົ້າສັງເກດເບິ່ງວ່າຮູບຊົງທີ່ມັນເປັນອາຄານຂອງທາງແບບ ທາງຈີນສ້າງຈັ່ງຊີ້ນະ ກັບທາງທີ່ເປັນທາງແບບອື່ນນະ ທີ່ບໍ່ແມ່ນຈີນສ້າງ ມັນກໍ ຂ້າພະເຈົ້າຮູ້ສຶກວ່າມັນຕ່າງເດ້ ຮູ້ສຶກວ່າຕ່າງ ຄວາມທົນທານ ຄວາມສະໄຕມັນ ຮູ້ສຶກວ່າມັນຕ່າງກັນຫຼາຍເນາະ. ແຕ່ຊິໃຫ້ຂ້າພະເຈົ້າມັກຊົງແບບຂອງຫ້າງ ມັກຊົງສິ່ງກໍ່ສ້າງຈັ່ງຊີ້ ຂ້າພະເຈົ້າມັກແບບຂອງຄົນໄທຫຼາຍກວ່າເນາະ ມັນຈະຮູ້ສຶກແບບມັນມີຄວາມເປັນແບບ ຈັກໃດເນາະ ຂ້າພະເຈົ້າບໍ່ຊ່າງຈະອະທິບາຍ ແຕ່ວ່າຮູ້ສຶກມັກແບບນັ້ນຫຼາຍກວ່າ ທີ່ຈະເປັນຊົງແບບຂອງທາງຈີນອີ່ຫຍັງໄປປະມານນີ້ເນາະ. ຍ່າງອີກແລ້ວ ຍ່າງອອກຈາກຟາກກຳໜຶ່ງ ມາຕໍ່ຟາກກຳໜຶ່ງເນາະ. ບາດນີ້ຊິຍ່າງໄປທາງດ້ານຫຼັງຂອງໂຮງໝໍມະໂຫສົດເນາະ ຊິໄປຊື້ຢາ ບໍ່ແມ່ນເນາະ ມັນບໍ່ແມ່ນຢາ ມັນເປັນວິຕາມິນເນາະທຸກທ່ານ. ດຽວຊິພາທຸກທ່ານໄປເບິ່ງບັນຍາກາດນີ້ນຳກັນ. ລົດເຂົ້າໆອອກໆຢູ່ເນາະ ລົດກໍຫຼາຍ ຜູ້ຄົນທີ່ເພິ່ນມາກິນເຂົ້າມາວຽກພົວພັນກໍຫຼາຍເນາະ ຕາມເສັ້ນທາງຕາມສາຍທາງນີ້. ນີ້ຍາມມື້ເຊົ້າດອກເນາະ ວັນເສົາອາທິດ ຂ້າພະເຈົ້າຈຶ່ງມາເຫັນພວກອັນເພິ່ນຂີ່ລົດຖີບເນາະ ໂດຍສະເພາະຍາມມື້ເຊົ້າກໍຈະເຫັນແຕ້ມເສັ້ນແບບນີ້ເລີຍເນາະ ເສັ້ນສະເພາະນີ້ ຖ້າເຂົ້າໃຈວ່າມັນເປັນເສັ້ນສະເພາະລົດຖີບ ປົກກະຕິແລ້ວ ຄືວ່າແລ້ວເນາະ ການປ່ຽນການປັບໃໝ່ກໍຖືໄດ້ວ່າ ແຕ່ມັນຍັງຮູ້ສຶກວ່າ ຖ້າປັບປຸງປ່ຽນອັນນັ້ນໄດ້ເນາະ ຂະຫຍາຍເພີ່ມຕື່ມອີກຈັກໜ້ອຍເນາະ ສຳລັບເສັ້ນທາງໃນຈຸດນີ້ຫັ້ນນະ ຈະສັງເກດໄດ້ວ່າມີຕົ້ນໄມ້ໃຫຍ່ຫຼາຍເດ້ ສຳລັບເສັ້ນທາງເສັ້ນນີ້. ຕົ້ນໄມ້ທີ່ທຸກທ່ານເຫັນນັ້ນ ມັນຈະເປັນຕົ້ນຫາມງົວເດ້ທຸກທ່ານ. ເປັນຫຍັງຈຶ່ງວ່າຕົ້ນຫາມງົວ? ທຸກທ່ານຈະສັງເກດເຫັນໝາກມັນບໍ່? ອັນເນາະ ສັງເກດເຫັນໝາກອັນຂອງຕົ້ນໄມ້ດັ່ງກ່າວນີ້ນະ ມັນຈະເປັນຊົງແຫຼມທາງປາຍນະ ເປັນຈຸ້ຍໆທາງປາຍ. ເຂົາເຈົ້າຊິມາຮອມນີ້. ບັນຍາກາດໃນທາງຕົວເມືອງ ບ້ານຂອງທາງຕົວເມືອງ ຮ່ອມຊອຍຕ່າງໆ. ນີ້ກໍຈະເປັນໂຄງການຂອງອັນນີ້ແຫຼະເນາະ ຂອງທາງຈີນນີ້ແຫຼະ. ສ່ວນຫຼາຍໂຄງການການກໍ່ສ້າງອາຄານຫຍັງຕ່າງໆ ສ່ວນຫຼາຍກໍຄືຊິແມ່ນຈີນຈະເປັນຄົນສ້າງ ຂອງກຸ່ມບໍລິສັດລົງທຶນທີ 6 ເນາະ ແຂວງຢູນານຈຳກັດ. ຫ້ອງການເຂົາເຈົ້າຢູ່ນີ້ ເຂົາເຈົ້າຊິສ້າງອີ່ຫຍັງ ເຫັນຂຶ້ນປ້າຍ ເປັນຮູບຊົງລັກສະນະເປັນປະມານນີ້. ສ່ວນຫຼາຍໂຄງການໃຫຍ່ໆ ການກໍ່ສ້າງອາຄານໃຫຍ່ໆ ສ່ວນຫຼາຍຈະແມ່ນເປັນຈີນເບິດລະເນາະ. ນີ້ເຂົາເຈົ້າຊິສ້າງອີ່ຫຍັງ ໃຊ່ ວຽງຈັນສະກາຍຊິຕີ້ເນາະ ເຂົາເຈົ້າວ່າ. ນີ້ ປະມານນີ້ ສ້າງເປັນສູນການຄ້າອີກແລ້ວບໍ? ເປັນສູນການຄ້າເປັນຫ້າງເນາະ. ນີ້ຮ່ອມຊອຍບ້ານໃນເມືອງພຸ້ນເນາະ. ອັນນີ້ຫ້ອງການເຂົາ ແຕ່ວ່າບ່ອນກໍ່ສ້າງຢູ່ພຸ້ນເນາະ. ເຂົາເຈົ້າຂຶ້ນສັງກະສີສູງໆເນາະ ທີ່ຂ້າພະເຈົ້າໃຫ້ທຸກທ່ານໄດ້ເຫັນໃນເບື້ອງຕົ້ນຫັ້ນເນາະ. ນີ້ເນາະ ກະຊິປະມານນີ້ເດີທຸກທ່ານເນາະ. ການນຳສະເໜີສຳລັບວິດີໂອນີ້ກໍຄ່ອນຂ້າງວ່າຈະເຫັນໃນຫຼາຍມຸມມອງເລີຍເນາະ. ພາທຸກທ່ານຍ່າງມາຕັ້ງແຕ່ໃນສ່ວນຂອງທາງດ້ານ ທີ່ເອີ້ນວ່າ ສ່ວນຂອງທາງກຳແພງ ທາງສະຖານທູດຝຣັ່ງ ເຂົ້າມາຮອດຕະຫຼາດເຊົ້າ ອອກຈາກຕະຫຼາດເຊົ້າແລ້ວກໍເຂົ້າໄປໃນຫ້າງເນາະ ເຂົ້າໄປໃນຫ້າງ ໄປເບິ່ງບັນຍາກາດໃນຫ້າງນັ້ນແຫຼະ. ອອກຈາກບັນຍາກາດໃນຫ້າງມາ ແລ້ວກໍມາຍ່າງເບິ່ງບັນຍາກາດຊຸມຊົນ ບ້ານເຮືອນແຖວໃກ້ໆຄຽງນີ້ເນາະ ເປັນປະມານນີ້. ຕິດຕາມຕໍ່ເນາະທຸກທ່ານ ທີ່ນຳສະເໜີເລື່ອງລາວໃດຕື່ມ ຫຼືວ່າຊິໃຫ້ຂ້າພະເຈົ້າໄປສະຖານທີ່ໃດເນາະ ຄາເຟໃດ ຮ້ານອາຫານໃດ ບ່ອນໃດເນາະ ທີ່ສວຍງາມໆ ກໍແນະນຳເຂົ້າມາຕື່ມ ຫຼືຢາກຈະໃຫ້ໄປຣີວິວ ຫຼືວ່າເຈົ້າຂອງກິດຈະການ ເຈົ້າຂອງຣີສອດ ເຈົ້າຂອງອັນນັ້ນ ຢາກຈະໃຫ້ໄປຖ່າຍທຳ ຫຼືວ່າໄປນັ້ນ ກໍສາມາດຄອມເມັນຕິດຕໍ່ມາໄດ້ເນາະ. ດຽວຂ້າພະເຈົ້າມີເບິ່ງຕາມຄວາມເໝາະສົມເນາະ ກໍຊິພາທຸກທ່ານໄປນັ້ນເອງເດີ. ວິດີໂອນີ້ກໍຂອບໃຈທຸກທ່ານຫຼາຍໆເນາະ. ອັນນີ້ຂ້າພະເຈົ້າຍ່າງມາຮອດພີ້ລະ ຮ່ອມຊອຍໃນບ້ານເຮືອນໃນຕົວເມືອງ. ອໍ ບໍລິສັດກູຣູຢູ່ນີ້ເນາະ. ດຽວ ເລີ່ມຫອບລະ. ໂອ້ຍ ນີ້ໆ ຍ່າງມາຮອດພີ້ເນາະ. ຮອດບ້ານສີເມືອງແລ້ວທຸກທ່ານເດີ ທາງດ້ານນີ້ເນາະ. ອັນນີ້ຈະແມ່ນເປັນບ້ານສີເມືອງ. ເອົາ ຈອດຢູ່ກາງທາງເລີຍຄັນນະ. ເປັນຫຍັງເນາະບາດນີ້? ອຸ້ຍ ໂອ້ ລົດຈັກຕຳທາງທ້າຍ ລົດຈັກຕຳທ້າຍ ອາດຈະແມ່ນລົດຫຍັງເດີ. ຖ້າວ່າເປັນບ້ານເນາະ ທີ່ເປັນຊຸມຊົນຂອງຄົນລາວເຮົາແທ້ໆເນາະ ເປັນຊຸມຊົນທີ່ວ່າຢູ່ແຕ່ເກົ່າແຕ່ເດີມແລ້ວຫັ້ນນະ ທຸກທ່ານ ຂ້າພະເຈົ້າຮູ້ສຶກວ່າມັນກໍຍັງໃຫ້ເຮົາໄດ້ເຫັນຄວາມເປັນລາວ ເຫັນອັນເຮົາໄປເນາະ ຄວາມສະອາດ ມັນກໍເປັນສະໄຕແບບຂອງຄົນລາວເຮົາ. ແຕ່ວ່າຖ້າ ອັນນີ້ບໍ່ແມ່ນຂ້າພະເຈົ້າອະຄະຕິເດ້ເນາະ ແຕ່ວ່າເວົ້າໃນຄວາມເປັນຈິງ ແລ້ວກະເວົ້າໃນສິ່ງທີ່ເຫັນເນາະ ກໍຂ້າພະເຈົ້າຮູ້ສຶກໄດ້ວ່າ ຖ້າເຮົາໄປເບິ່ງໃນອີກເປັນຊຸມຊົນເນາະ ທີ່ມີຊາວຕ່າງຊາດນະເຂົ້າມາຢູ່ຫຼາຍເນາະ ເຂດທີ່ວ່າມີຜູ້ຄົນເນາະ ທີ່ເພິ່ນມາລົງທຶນມາຄ້າຂາຍ ມາເຂົ້າມາຢູ່ຈັ່ງຊີ້ ຮູ້ສຶກໄດ້ວ່າກິ່ນອາຍເນາະ ຂອງທາງເຮົາ ມັນຄອນໄປແລ້ວ ຄວາມສວຍງາມຫັ້ນນະ ມັນຮູ້ສຶກວ່າມັນຫຼຸດລົງໄປເນາະ. ນີ້ໆ ກໍຊິເປັນປະມານນີ້ນະ ຖ້າວ່າເຮົາເປັນຄົນລາວ ເຮົາຢູ່ແທ້ໆ ມັນກໍຊິເປັນປະມານນີ້ ລັກສະນະບ້ານເຮືອນເນາະ ຂອງເຮົາ ປະມານນີ້. ວາມສະອາດສະອ້າງຈັ່ງຊີ້ ມັນກໍຈະແຕກຕ່າງເນາະ ແຕກຕ່າງຈາກແບບນັ້ນຫຼາຍເນາະ. ທາງງ່ອນ ສາຍ 23 ເອົ້າ ຄືມາທາງນີ້ບາດນີ້. ໂຮງໝໍລ້ານຊ້າງສາກົນ ອໍ ຢູ່ນີ້ເນາະ ລ້ານຊ້າງສາກົນ ຢູ່ໃນຕົວເມືອງເລີຍຕອນນີ້ເນາະ ຢູ່ໃກ້ໆກັນກັບທາງນີ້ ໂຮງຮຽນພິຍະວັດ ຕ່າງໆ ທາງສົນທາງດ້ານນີ້ ນີ້ທາງດ້ານໜ້ານີ້ຈະແມ່ນໂຮງຮຽນພິຍະວັດເດີທຸກທ່ານ ດຽວຊິພາທ່ານຍ່າງມາເບິ່ງ. ມັນເປັນໂຮງຮຽນທີ່ປັບປຸງໃໝ່ເນາະ ສ້າງໃໝ່ ເປີດມາໄດ້ 2-3 ປີນີ້ແລ້ວລະ. ຢູ່ຄອນຄອມໄວ. ນີ້ ໂຮງຮຽນມັດທະຍົມສົມບູນພິຍະວັດ ໜ້ານີ້. ຂອບເຂດບໍລິເວນນີ້ກະແມ່ນແຖວໆໃກ້ໆກັນເລີຍທຸກທ່ານເນາະ ໃກ້ກັນກັບທີ່ຂ້າພະເຈົ້າວ່າ ທີ່ເອີ້ນວ່າ ມາຕັ້ງແຕ່ທາງສະຖານທູດອີ່ຫຍັງຕ່າງໆນັ້ນເອງເນາະ ເຮົາກໍຈະບໍ່ໄດ້ຢູ່ໄກກັນເລີຍເນາະ ສຳລັບຈຸດນີ້ ເພາະວ່າຟາກກຳນັ້ນເນາະ ຂອງສະຖານທູດຝຣັ່ງ ທີ່ຂ້າພະເຈົ້າຍ່າງມາກ່ອນໜ້ານີ້ ຂຶ້ນມາທາງນີ້ກໍຊິແມ່ນເປັນໂຮງຮຽນ ມສ ພິຍະວັດ. ເປັນໜຶ່ງ ສອງ ສາມ ສີ່ ອາຄານຫ້າຊັ້ນເນາະ ເປັນອາຄານໃໝ່ ຈາກແຕ່ເກົ່າມັນກໍເປັນອາຄານສອງຊັ້ນນັ້ນແຫຼະເນາະ ແຕ່ວ່າເພິ່ນໄດ້ການສະໜັບສະໜູນຈາກທາງ ສປ ຈີນເນາະ ເປັນຜູ້ສ້າງ ເປັນໃຫ້ ປີນີ້ໜ້າຈະແມ່ນປີທີສາມນີ້ແຫຼະເນາະ ທີ່ເປີດນຳໃຊ້ມາແລ້ວຫັ້ນນະທຸກທ່ານ ຖ້າຈື່ບໍ່ຜິດເດ້. ຖັດຕໍ່ຈາກນີ້ກໍຊິແມ່ນເປັນໂຮງໝໍຄືກັນ ເປັນໂຮງໝໍມະໂຫສົດເດ້ທຸກທ່ານ ທາງດ້ານນັ້ນເນາະ. ອ້າວ ແບັດເບິດ.